ບ່າວແກ້ວເປີດຄລິບເປີດພາບກໍຢູ່ທີ່ໂຮງໝໍເມືອງດົງຫີນ ພີ່ນ້ອງເອີຍເນາະ ກາເມືອງອາດສະພັງທອງນີ້ແຫຼະ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິມາຈອບເບິ່ງນ້ອງ FC ພີ່ນ້ອງເນາະ. ພໍດີມາຮອດເຊເວັ່ນກັບຝົນຕົກກໍເລີຍພັກ ເຊົາຕົກກໍເລີຍມາ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ມີແຕ່ໄປຮັບໄປຊົມ ໄປຕິດຕາມເບິ່ງອາການຂອງນ້ອງ FC ຈະເປັນຈັ່ງໃດເນາະ. ເອົາໄປພີ່ນ້ອງເອີຍ. ພໍດີບ່າວແກ້ວບໍ່ໄດ້ມີຫຍັງຊື້ມາຝາກມາຕ້ອນ ພີ່ນ້ອງເອີຍ ກໍຊື້ນ້ຳແພັກໜຶ່ງ ເພາະວ່າກະພ້າວແດ່ ບາງເທື່ອມື້ແລງຢາກສ່ຽງແດ່ ພີ່ນ້ອງເອີຍເນາະ ຢ້ານເພິ່ນບໍ່ໃຫ້ຖ່າຍແດ່ຫັ້ນນະ ກະລັກເປີດໂທລະສັບຢູ່ໜ້ອຍໜຶ່ງ ພີ່ນ້ອງເອີຍ ກໍທີ່ຫ້ອງນີ້ແຫຼະ. ໄປພີ່ນ້ອງເອີຍ ປາດໂທ້ ໂອ້ ຄົນເປັນໄຂ້ຫຼາຍ ພີ່ນ້ອງເອີຍເນາະ. ເອີຍ ນອນ ຈະເອ ຄົນນ້ອຍ ສະບາຍດີເດີ. ອ້າວ ແມ່ສຸກ ໂດຍ ຄົນຕົກ ຂ້ອຍມາກີ້ນີ້ນະ ຝົນຕົກແຮງ. ເປັນຈັ່ງໃດອາການຂອງເພິ່ນນະ? ຫາກະລົງ ຫາກະລົງ ມີແຕ່ຫາກະລົງຕະຫຼອດ. ອັນນີ້ກໍນອນຕິດຕາມເບິ່ງ ຢ້ານມັນມືດອີກ. ໂດຍ ນອນຕິດຕາມເພິ່ນວ່າ ຄັນມາຄັນຈັກສັກ ບໍ່ ເມືອນະ ບໍ່ໄດ້ບອກ. ອ້າວ ເມືອກໍບໍ່ບອກອີກ. ໂດຍ. ໂອ້ ບໍ່ໄດ້ຄອບອີກ. ໂດຍ ເມືອເລີຍ ບໍ່ໄດ້ສົນໃຈ. ບໍ່ສົນໃຈ. ໂດຍ. ປຶບ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ໂຮງໝໍເມືອງດົງຫີນ ພີ່ນ້ອງເອີຍເນາະ ກາເມືອງອາດສະພັງທອງນີ້ແຫຼະ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິມາຈອບເບິ່ງນ້ອງ FC ພີ່ນ້ອງເນາະ ແຕ່ພໍ່ຊ່າງກັບແມ່ສຸກໂທຫາບ່າວແກ້ວແຕ່ມື້ຄືນນີ້ ປະມານຢູ່ເວລາ 11 ຫາ 12 ໂມງ ພີ່ນ້ອງເອີຍເນາະ ທ່ຽງຄືນ ເພິ່ນບອກວ່າອາການຂອງນ້ອງ FC ຂຶ້ນໜັກພໍສົມຄວນ ພີ່ນ້ອງເອີຍເນາະ. ເພິ່ນກະເລີຍໂທບອກບ່າວແກ້ວ ພໍດີບ່າວແກ້ວກະບໍ່ໄດ້ມາຊ້ຳ ພີ່ນ້ອງເອີຍເນາະ ເພາະວ່າກະໄກ ນັບແຕ່ບ້ານບ່າວແກ້ວມາຫາດົງຫີນນີ້ກໍປະມານຢູ່ 20 ປາຍກວ່າຫຼັກ ພີ່ນ້ອງເອີຍເນາະ 27 ຫຼັກ ແຕ່ກະມັນເດິກດື່ນແລ້ວ ບ່າວແກ້ວກໍບໍ່ກ້າອອກມາຫາເນາະ ພີ່ນ້ອງເອີຍເນາະ. ກະພໍດີຕອນນີ້ກະເວລາຢູ່ປະມານ 2 ໂມງ ພີ່ນ້ອງເອີຍ 2 ໂມງ ພໍດີບ່າວແກ້ວກະເລີຍວ່າອອກມາແຕ່ບ້ານ ແລ້ວກະເລີຍກໍມາຮອດກະພັກຜ່ອນ ຝົນຕົກແດ່ ພີ່ນ້ອງເອີຍເນາະ ກະແຂ່ງຝົນມາເລີຍ ພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ພໍດີມາຮອດ ພໍດີຝົນເຊົາຕົກ ພີ່ນ້ອງເອີຍເນາະ ບ່າວແກ້ວກໍເລີຍເຂົ້າມາເລີຍ ແລ້ວກໍຈອດລົດໄວ້ຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ປາໂທ້ ບ່າວແກ້ວກໍແລ່ນລົດມາກໍບໍ່ແມ່ນງ່າຍ ພີ່ນ້ອງເອີຍ ໄກພໍສົມຄວນ. ກະວ່າເລື່ອງໄກນີ້ໄກອີ່ຫຼີເນາະ ພີ່ນ້ອງເອີຍ ກະ 20 ປາຍກວ່າຫຼັກ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະມາແບບກະທັນຫັນເລີຍ ເພາະວ່າມື້ຄືນກະ ຈິງໆກະຊິມາແຕ່ຕອນ 12 ໂມງ ພີ່ນ້ອງເອີຍເນາະ. ພໍດີມາຮອດເຊເວັ່ນກັບຝົນຕົກກໍເລີຍພັກ ເຊົາຕົກກໍເລີຍມາ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ມີແຕ່ໄປຮັບໄປຊົມ ໄປຕິດຕາມເບິ່ງອາການຂອງນ້ອງ FC ຈະເປັນຈັ່ງໃດເນາະ. ເອົາໄປພີ່ນ້ອງເອີຍ. ພໍດີບ່າວແກ້ວບໍ່ໄດ້ມີຫຍັງຊື້ມາຝາກມາຕ້ອນ ພີ່ນ້ອງເອີຍ ກໍຊື້ນ້ຳແພັກໜຶ່ງ ເພາະວ່າກະພ້າວແດ່ ບາງເທື່ອມື້ແລງບ່າວແກ້ວຊິຊື້ກັບເຂົ້າມາໃຫ້ແດ່ ພີ່ນ້ອງເອີຍເນາະ. ໄປເບິ່ງ ກະຢາກສ່ຽງແດ່ ພີ່ນ້ອງເອີຍເນາະ ຢ້ານເພິ່ນບໍ່ໃຫ້ຖ່າຍແດ່ຫັ້ນນະ ກະລັກ ເປີດໂທລະສັບຢູ່ໜ້ອຍໜຶ່ງພີ່ນ້ອງເອີຍ ເຂົ້າທີ່ຫ້ອງນີ້ແຫຼະ ເຂົ້າໄປເບິ່ງອາການຂອງລາວຈະເປັນຈັ່ງໃດເນາະ. ກະໜ້າເປັນຫ່ວງຫຼາຍພີ່ນ້ອງເອີຍ ໜ້າເປັນຫ່ວງສຸດໆເລີຍ. ພີ່ນ້ອງເອີຍ ໄປກ່ອນ. ໂອ້ ຫ້ອງໃດ? ໂດຍ ໂດຍ ສະບາຍດີເດີ ໂດຍ ມາເປັນບໍ່? ປາດໂທ້ ພີ່ນ້ອງເອີຍ ໄປພີ່ນ້ອງເອີຍ ປາດໂທ້. ໂອ້ ຄົນເປັນໄຂ້ຫຼາຍພີ່ນ້ອງເອີຍເນາະ ເອີຍ ນອນ ຈະເອ ຄົນນ້ອຍ ສະບາຍດີເດີ. ອ້າວ ແມ່ສຸກ ໂດຍ ໂດຍ ຂ້ອຍບໍ່ໄດ້ຊື້ກັບເຂົ້າມາໃດ ເພາະວ່າກະມັນພ້າວແດ່ ຝົນຕົກ ຂ້ອຍມາກີ້ນີ້ນະ ຝົນຕົກແຮງ. ເປັນຈັ່ງໃດອາການຂອງເພິ່ນນະ? ຫາກະລົງ ຫາກະລົງ ມີແຕ່ຫາກະລົງຕະຫຼອດ. ອັນນີ້ກໍນອນຕິດຕາມເບິ່ງ ຢ້ານມັນມືດອີກ. ໂດຍ ໂດຍ ນອນຕິດຕາມເພິ່ນວ່າ ມີໄປຢູ່ ຄັນໝໍເຂົາຕິດຕາມນະ. ໂດຍ ມື່ນຕາ ມັນນີ້ເປັນຕາແພງແທ້ເວີຍ. ບໍ່ໄດ້ໃສ່ສະໂລມອີ່ຫຍັງບໍ ຫຼືວ່າຊັກຊື່ໆນີ້? ສີດຢາໃສ່. ໂດຍ ໂດຍ ເປັນຈັ່ງໃດແມ່ສຸກ? ພໍ່ຊ່າງຍັງບໍ່ມາບໍ ຫຼືເປັນຈັ່ງໃດ? ພໍ່ຊ່າງເມືອແຕ່ເຊົ້າ. ມາແຕ່ເຊົ້າ ລາວຍັງຊິມາຢູ່ບໍ? ພໍ່ເຖົ້າກໍບໍ່ໄດ້ມາ. ເພິ່ນເມືອກໍບໍ່ຮູ້ຈັກສັບ ບໍ່? ເມືອນະບໍ່ໄດ້ບອກ. ອ້າວ ເມືອກໍບໍ່ບອກອີກ. ໂດຍ. ໂອ້ ບໍ່ໄດ້ຄອບອີກ. ໂດຍ ໂດຍ ໂດຍ. ເມືອເລີຍ ບໍ່ໄດ້ສົນໃຈ. ບໍ່ສົນໃຈ. ໂດຍ. ບໍ່ວ່າ ພີ່ນ້ອງເອີຍ ພໍດີ FC ໜ້າເປັນຫ່ວງຫຼາຍ ຄ່ອນຂ້າງ ໂອ້ໂຕ ເພິ່ນ ແມ່ນ ວ່າເປັນຈັ່ງໃດ ລາວຕິດຕາມເບິ່ງບໍ່ວ່າ. ລືມຕາແລ້ວ. ເພິ່ນມື່ນຕາແລ້ວບັດນີ້ເນາະ. ລືມຕາແລ້ວ. ບໍ່ໄດ້ໄຫ້ບໍ່ຄືນນີ້ກະ? ໄຫ້ຫັ້ນແຫຼ້ວ. ລົດໃຜມາ? ໃຜມາສົ່ງ? ລົດຄັນມາໃນບ້ານນັ້ນແຫຼະ ແມ່ສຸກສະດາ. ໄປນຳເພິ່ນມາສົ່ງເລີຍ. ຈັກໂມງມາຮອດພີ້ນະ? 9 ໂມງ. 9 ໂມງ. ຢາກມາຢູ່ຄືນນີ້ ແຕ່ວ່າກະມັນຍາກແດ່ ຄັນມາຮອດພຸ້ນແລ້ວກະ ແມ່ນ ກະມັນເດິກແດ່ ຂ້ອຍກະຢ້ານ ຢ້ານໄດ໋ ມັນປ່ຽວແຮງອີ່ຫຼີໄດ໋ ບໍ່ມີບ້ານຄົນ. ແມ່ນ. ເມືອບ້ານແຕ່ພຸ້ນບໍ່? ແມ່ນ ເມືອບ້ານນີ້ແຫຼະ ເມືອບ້ານເມຍນີ້. ຄັນຢູ່ຄ້າຍກໍຊິອອກມາຢູ່ ບໍ່ໄດ້ຢູ່ຄ້າຍ ຢູ່ພຸ້ນກໍເລີຍບໍ່ໄດ້ອອກ. ພີ່ນ້ອງເອີຍ ນອນຕິດຕາມອາການສາກ່ອນບໍ່? ໂດຍ ໂດຍ. ອາການໄຂ້ ລົດແດ່ເນາະ. ຄົນເປັນໄຂ້ຫຼາຍເລີຍເນາະ ໝໍ. ຫຼາຍ ຕົກຢູ່ພຸ້ນເຕັມ ຢູ່ພຸ້ນເຕັມ. ຂ້ອຍໄປຢູ່ໂຮງໝໍ ໂຮງໝໍຮ້ອຍເກົ້າ ແຮງບໍ່ມີຮອດບ່ອນນອນເລີຍ. ມື້ນັ້ນນະໄປຢ້ຽມອ້າຍນະ ລາວເປັນໄຂ້ຄືກັນ ຈົນບໍ່ມີບ່ອນນອນ. ຜູ້ໜຶ່ງອອກ ຜູ້ໜຶ່ງມາເລີຍ ສະຫຼັບ. ແມ່ນ ບໍ່ໄດ້ແຄ່ແນ່ໜ້ອຍໜຶ່ງ ຖືວ່າ ອອກໄປ ຜູ້ນັ່ງໆມາແບບນັ້ນ. ເມື່ອວານນີ້ເພິ່ນປະໃນເດີນນັ້ນແຫຼະ. ຫຶ? ດຽວຂ້ອຍກັບພໍ່ເຖົ້າອັນໄປດົງເຫັດ ໄປດົງເຫັດ ມາແຕ່ດົງເຫັດ ຍັງເອົາເມຍໃນເດີນບັດນີ້. ໃຜເອົາເມຍ? ອັນນີ້ແຫຼະ ບັກອັນນີ້ແຫຼະ. ເອົາ ຄືມ້ຽນຢູ່ເດີນ? ເອົາ ກະເດີນເຮືອນຫັ້ນເດ້ ບ່ອນນອນຫັ້ນເດ້. ອໍ ເຮືອນ ບ້ານກົມກະບົກ ເຮືອນເຈົ້ານະ? ເຮືອນເຂົາເຈົ້າມີສຸກ. ມື້ວານນີ້? ໂອ້ ເບິ່ງມັນຍັງງັບງັບຢູ່ຄືນເດ້. ເຂົາສັ່ງເມືອເຮືອນໃຫຍ່. ບໍ່ຄ່ອຍຕິດຕາມອາການເນາະ. ແມ່ສຸກກໍພໍເບິ່ງແດ່ ຄັນລູກເປັນຫຍັງກໍໂທຫາ. ແມ່ຜົວຫັ້ນເວົ້າວ່າມັນບໍ່ໄດ້ເປັນ ບໍ່ໄດ້ເປັນຫຍັງ. ບໍ່ຕ້ອງຟັງດອກຄວາມລາວນະ. ແມ່ນ. ຢ່າລາວແຫຼະ ຂ້ອຍຍັງເວົ້າຢູ່. ກິນຢານີ້ ໄປເປົ່າ ໄປເປົ່າເຮັດຫຍັງ ລູກອັນບໍ່ໄດ້ເປັນຫຍັງ ໄປເປົ່າ. ຕິຫັ້ນ ຄືວ່າຈະຮຽນຕິ. ໂດຍ ໂດຍ. ກິນແລ້ວບໍ່ເຂົ້າເຈົ້າ? ຍັງບໍ່ທັນກິນເຂົ້າບໍ່ນີ້? ກິນໜ້ອຍດຽວ. ໄປກິນຫຍັງ ໂດຍ ໂດຍ. ເຈົ້າຢາກກິນຫຍັງຊະ ຊິຊື້ມາໃຫ້? ຊື້ກິນເຂົ້າບໍ່? ກໍຄິດຢູ່ເຈົ້າກິນເຂົ້າແລ້ວ ຊື້ແຕ່ນ້ຳມາໃຫ້. ເສຍຫຼາຍປານໃດຄ່າຢາ? ແມ່ນ ເພິ່ນໄລ່ແລ້ວບໍ່ ຫຼືຍັງ? ເທົ່າໃດລວມທັງໝົດ? 250,000 ລວມກັບມື້ຄືນນີ້? 350,000 ແລ້ວ. ອໍ 350,000 ເນາະ ກະບໍ່ຫຼາຍປານໃດ ກະເພິ່ນກະເອົາເດ້ ເພິ່ນກະເອົາຖືກຢູ່ ໂດຍ ກະສ່ຳນັ້ນແຫຼະ. ເພິ່ນໃຫ້ເປີດພັດລົມເນາະ. ບໍ່ເປີດ ບໍ່ເປີດລະດີແລ້ວ. ຍັງປະມັນເປັນເລີຍ. ໂດຍ ໂດຍ. ເຂົາວ່າບໍ່ໄດ້ໃຫ້ປ້ອນແພດອັນ. ແມ່ນໆ ທາງ FC ເພິ່ນວ່າເຂົ້າບໍ່ໃຫ້ປ້ອນ ມີແຕ່ເອົານົມໃຫ້ ນົມຢ່າງດຽວ. ສົມນົມໃຫ້ເພິ່ນກິນ. ແມ່ນ. ແຕ່ວ່ານົມກະສົມແລ້ວ ໃຫ້ເພິ່ນກິນບໍ່ເບິດ ແລ້ວກະລ້າງອອກ ແລ້ວກະສົມຕົວໃໝ່ມາໃສ່ໃໝ່ ຢ້ານມັນບູດຫັ້ນນະ. ໂດຍ ຢ້ານມັນບູດ ແລ້ວກະມັນເຮັດໃຫ້ມັນເຈັບທ້ອງ. ຫາຍແລ້ວລະ. ພໍ່ເຖົ້າບໍ່ໄດ້ມາຕິເນາະ? ມັນເປັນລື່ນບໍ່? ເຂັມລັອກ ເພິ່ນຍັງຊິສົ່ງອີກບໍ່ນ້ຳ? ນີ້ບໍ່? ໂດຍ. ໂດຍ ໂດຍ. ດີໄວໆເດີ. ຄົນນ້ອຍ ໃນຫັ້ນຄືວ່າໂທຫາແມ່ເຂົາ ບ່າວແກ້ວວ່າເຂົາຊິບໍ່ຕິດຫ້ອງໄປໂຮງໝໍນະ. ບ່າວແກ້ວບໍ່ໄລ່ຢາ ບໍ່ໄລ່ຢາ. ໂອ້ຍ ເຈົ້າລະມີແຕ່ລຳລາຍນຳເຂົາ ໄປ. ໂຍ ມີຫຍັງຕ້ອງປະສານແຕ່ເຮົາເລີຍ ເພາະວ່າມັນ ບໍ່ໄລ່ຢາ ຂຶ້ນເໜືອ. ບໍ່ໄລ່ຂຶ້ນເໜືອ. ທຳອິດກໍວ່າຊິຂຶ້ນນຳກັນນັ້ນແຫຼະ ແຕ່ຂ້ອຍວ່າຂ້ອຍຟັງເບິ່ງກ່ອນວ່າ ມັນກາຍຊິວ່າແລ້ວເພິ່ນໄປໃໝ່. ໄປ ມັນເປັນແບບນີ້ ຍັງນອນນີ້ເພິ່ນຫາບ່າວແກ້ວ. ນັ່ງເມັກໆ ຊີ້ນະ ນັ້ນ ໄອ. ແທກກະລົດຢູ່ບໍ່? ລົດແລ້ວ ຍັງມີອາການໄຂ້. ໃຫ້ນອນຕິດຕາມເບິ່ງສາກ່ອນ. ໂດຍ ໂດຍ. ຮະ? ໄຂ້. ເພິ່ນຢາກກິນນົມບໍ່? ຈັກເທື່ອ. ມື້ນີ້ຈັກເທື່ອແລ້ວເພິ່ນກິນນົມນະ? ສອງເທື່ອ ສາມເທື່ອ. ເປັນຕາແພງເອີຍ ແນມຫາແມ່ເພິ່ນໄດ້. ໄອ້ນີ້ກໍແມ່ນເງຶບເລີຍ. ໂດຍ ແບບນີ້ແຫຼະເດັກນ້ອຍ. ຄັນວ່າໃນສຸກສິລາຫັ້ນ ໂອ້ ແນະນຳໃຫ້ໄປສະຫວັນພຸ້ນລະວ່າ. ຄືນນີ້ ກິໂລ. ກິນ ກິນ ອ້ຳ ອ້ຳ. ພໍ່ເຖົ້າບໍ່ໄດ້ມາບໍ່? ມາ ລາວຫາກໍເມືອ. ອໍ ແຕ່ນົມເດ້ເພິ່ນກິນເນາະ. ກິນແຕ່ນົມນີ້ແຫຼະ. ກິນແຕ່ນົມ. ອຸ້ຍ ໃຜຫຼັບ ໃຜຫຼັບໃຜນອນ. ແມ່ສຸກຊິກິນຫຍັງ? ຈັກໜ້ອຍລູກມາແລ້ວຊິນະ. ກິນຫຍັງ? ຫົວຊິບັກແລ້ວແຫຼະ. ຫຼືວ່າພໍ່ເຖົ້າຊິມາບໍ່ມື້ແລງ? ນ້ອງສາວຫຼ້າມາ. ນ້ອງສາວຫຼ້າ. ກະໂທບອກເພິ່ນເອົາເຂົ້າມານຳກະໄດ້ ພວກຂ້ອຍຊິຊື້ແຕ່ຂອງກິນມາໃຫ້ກະໄດ້. ເຂົ້າມີແລ້ວ ເຂົ້າ. ຂອງກິນຫຍັງເຈົ້າຢາກກິນ? ປີ້ງບໍ່? ປີ້ງຕັບບໍ່ ອີຫຍັງ? ບອກນີ້ກູວ່າແມ່ຕິກງຶກ ຊິບໍ່ຊື້ມາກິນ. ເອີຍ ກິນເຂົ້າບໍ່ແຊບບໍ່? ໂດຍ. ບໍ່ແຊບ. ວ່ານີ້ມີແຕ່ຕາແຫຼະ ເພິ່ນບໍ່ໄດ້ກິນເຂົ້າເລີຍເດ້. ກະໂທຫາຢູ່ພໍ່ຊ່າງວ່າຢູ່ໃສ ວ່າ ຈັກໜ້ອຍຊິອອກມາ. ວ່າຍັງຢູ່ເຮືອນ ເອົາແລ້ວ ຂ້ອຍວ່າປະເຮັດຫຍັງ ປະລູກຢູ່. ວ່າອັນ ເອົາອີກບໍ່ແມ່ເຖົ້າ? ເອົາ ຢ້ານມັນທຳໃຈບໍ່ໄດ້. ໂອ້ ບໍ່ແມ່ນ ເອົາອີກບໍ່ຄົນໜຶ່ງ? ໂຢ ເວົ້າແບບນັ້ນລະບາດນີ້. ໂຢ ເວົ້າຈັ່ງຊັ້ນຈຸຂ້ອຍຕີກັບເດ້ ຍາກເດ້ນີ້. ໂດຍ ແຕ່ກະຢ່າເພິ່ນແຫຼະ. ໂອ້ ແນມຄັກອີ່ຫຼີບາດນີ້. ເຄື່ອງພ້ອມຢາວ່າງ ແມ່ ເພິ່ນເຫັນຮຸ່ງແລ້ວເນາະ ແນມມາ. ເຫັນຮຸ່ງແລ້ວໃດ ເຮົາເອີ້ນນີ້ກໍວ່າຫ່ວງ ຍິນແລ້ວ. ໄດ້ 3 ໂລແລ້ວ. 3 ໂລແລ້ວບໍ່? ຊັ່ງເບິ່ງແລ້ວບໍ່? ຊັ່ງແລ້ວ 3 ໂລ. ຄັນເພິ່ນກິນນົມຕະຫຼອດມັນກະອ້ວນແຫຼະວ່າ. ຈຸປຸແຫຼະ ແຕ່ເກົ່າຄືຍັງບໍ່ທັນເບັງປານນີ້ເນາະ. ແມ່ນ. ໂອ້ຍ ຢາກກິນແຮງອັນນີ້. ໂອ້ຍ ກິນແຮງອັນນີ້. ກິນເບິດບາດນີ້. ເພິ່ນກິນເບິດແລ້ວເດ້. ໝົດແລ້ວ ແມ່ລ້າງ. ແມ່ລ້າງ ແມ່ລ້າງແລ້ວເດີ. ແທງນີ້ສອງບ່ອນເລີຍ ຄືນນີ້ ແທງຄືນນີ້ຫັ້ນ ທາງນີ້ຫັ້ນເສັ້ນມັນແຕກ ເສັ້ນແຕກ ແທງທາງນີ້ອີກ ໂອ້ຍ ຂ້ອຍຈະບໍ່ກ້າຈັບ. ເພິ່ນໄຫ້ບໍ່ຕອນແທງ? ໄຫ້ ເຈັບ ໃຫ້ເພິ່ນເຊົາໄວໆຫັ້ນແຫຼະ ພໍໄດ້ ແມ່ປ້າເພິ່ນແຫຼະອຸ້ມມັນ. ປ້າກໍມາບໍ່? ແມ່ນ ປ້າ. ຈັກຄົນມາມື້ຄືນນີ້? ເອີຍນ້ອງ ແມ່ນ້ອງແຖວນັ້ນແຫຼະ ສອງສາມຄົນ ເຂົາບໍ່ຈັກ ເພິ່ນຮູ້ຈັກອັນກັນໝົດ ຮູ້ຈັກກັນ. ພໍ່ຊ່າງກໍມາພ້ອມບໍ່? ບໍ່ໄດ້ມາພ້ອມແລ້ວ ພໍ່ຊ່າງນະ ມານຳຫຼັງ ຂີ່ລົດສ່ຽວເພິ່ນ ຢາຊິດນັ້ນເດ້. ໂອ້ ຢາຊິດເດ້ ວ່າ ລົດນຳກັນ ວ່າ ບໍ່ໄດ້ຂີ່ ວ່າເພິ່ນເອົາໄປ ໄປວັນນີ້ ເພິ່ນເຫັນວ່າ ບໍ່ ຕອນແລງລະລາວໄປພຸ້ນ. ໂທຫາ ໃນສຸກສາລາ ຢູ່ນຳກັນຫັ້ນແຫຼະ ເພິ່ນວ່າຈະຂີ່ລົດໃຫຍ່ນຳກັນນີ້ບໍ່ໄປ. ເພິ່ນກໍບອກວ່າ ຂີ່ລົດຈັກ ຂີ່ລົດຈັກນີ້ແຫຼະ. ໂດຍ ໂດຍ ຢ່າເພິ່ນແຫຼະ ເຮັດໄດ້ຊະ ມັນກະ ເຮັດໄດ້. ແຕ່ໃນເຮົາເບິ່ງແລ້ວກໍແລ້ວນະ. ແມ່ເຖົ້າພໍ່ເຖົ້ານີ້ບໍ່ກະວົນກະວາຍກະຊິຕາຍຢູ່ນີ້ແຫຼະວານນີ້. ພໍ່ເຖົ້າຫັ້ນ ມັນຫຼາຍບໍ່ໄດ້ຍັງ ທຳໄປນັ້ນແຫຼະ. ເອີ ຄັນເບິ່ງອາການມັນຂຶ້ນແລ້ວກະ ມີແຕ່ໄປໂຮງໝໍແຫຼະ. ເອີ ມັນເທົ່າໃດກໍຢ່າ ມັນບໍ່ຄ່ອຍເຊົາກໍຢ່າ. ໂດຍ. ຄວາມລະແພງຫຼານ ກິນຂະໜົມຄົກໄດ້ນະ. ນັ້ນ ກິນຂະໜົມຄົກເອງ. ຮະ? ກິນຂະໜົມຄົກ ກິນຂະໜົມຄົກ. ເອີ ຮ້ານຂະໜົມຄົກ ຕຳເອງ. ອີ່ມບໍ່? ກິນຂະໜົມຄົກ. ໂດຍ ໂດຍ. ໝົດແລ້ວລະ. ເທົ່ານັ້ນແຫຼະ ຂ້ອຍກໍຊິໄດ້ເມືອສາກ່ອນເດີ ມື້ແລງຊິມາໃໝ່. ປະມານພຸ້ນແຫຼະ ກະປະມານ 4 ໂມງ ເພາະວ່າຂ້ອຍຍັງຊິໄປຫານ້ອງໆອີກເດ້ ແລະຕອນແລງຊິມາໃໝ່ ຊິຊື້ອັນນັ້ນມາໃຫ້ດອກ ຕັບ ປີ້ງຕັບອີ່ຫຍັງນີ້ແຫຼະ. ໂດຍ ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ກະບ່າວແກ້ວຊິຂໍໂຕເດີນທາງສາກ່ອນເນາະ. ມາແລ້ວ ມາເບິ່ງໃໝ່ພີ່ນ້ອງເນາະ. ຫາຍໄວເດີຫຳເດີ. FC ເປັນຫ່ວງຢູ່ ຕະພຶດຕະພືຢູ່ດຽວນີ້. ອາການຍັງບໍ່ລົດພີ່ນ້ອງເອີຍ ເພາະວ່າກະມາຕິດຕາມສາກ່ອນ ດຽວຈຶ່ງວ່າກັນໃໝ່ເດີພີ່ນ້ອງເດີ ຕິດຕາມເບິ່ງນຳກັນ. ໂດຍ ໂດຍ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີຫຼັງຈາກເຂົ້າໄປເບິ່ງນ້ອງ FC ພີ່ນ້ອງເອີຍ ບ່າວແກ້ວເຂົ້າໄປເບິ່ງນ້ອງ FC ຢູ່ຫ້ອງ ກະຢູ່ຫ້ອງມໍລະສຸມພີ່ນ້ອງເອີຍເນາະ ກະມີແຕ່ໝໍແນະນຳວ່າຕິດຕາມອາການຂອງນ້ອງສາກ່ອນພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ທັນອອກແຕ່ໂຮງໝໍພີ່ນ້ອງເອີຍເນາະ ກະເພິ່ນກະຍັງສົ່ງນ້ຳຢູ່ ສົ່ງນ້ຳ ແຕ່ຕອນນີ້ເພິ່ນກຳລັງພັກຜ່ອນ ລັອກກ່ອນ ເພິ່ນລັອກແລ້ວເພິ່ນຊິສົ່ງໃໝ່ພີ່ນ້ອງເອີຍເນາະ. ກະຄັນອາການວ່າຊິດີຂຶ້ນ ກະເພິ່ນຊິບໍ່ສົ່ງນ້ຳ ຄັນວ່າອາການ ຄັນວ່າອາການຍັງຄືເກົ່າເນາະ ຍັງບໍ່ດີຂຶ້ນ ກະເພິ່ນຊິສົ່ງຕໍ່ນ້ຳ ປະມານນັ້ນນະພີ່ນ້ອງເອີຍເນາະ. ກະບ່າວແກ້ວກະເບິ່ງກະຕາດູຕົນອີ່ຫຼີພີ່ນ້ອງເອີຍເນາະ ແຕ່ວ່າພໍ່ຊ່າງກໍບໍ່ໄດ້ຢູ່ ປະແຕ່ແມ່ເຖົ້າກັບເມຍລາວເອງ. ພໍ່ຊ່າງລາວໄປກະບໍ່ໄດ້ບອກໄດ້ຂອບໄດ້ລາ ໄປເລີຍ ເພິ່ນວ່າ ຈັກຊິວ່າແນວໃດ ຂ້ອຍກະ ເອົາ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ຕິດຕາມເບິ່ງນຳກັນອາການຂອງນ້ອງຫັ້ນລະພີ່ນ້ອງເອີຍເນາະ. ມີຫຍັງກະຈຶ່ງວ່າກັນເດີ. ໂດຍ ບາຍບາຍ.